ເພິ່ນ. ເຄື່ອງປັ່ນໄຟ ຫາເລີຍມື້ນີ້ບໍ່? ຫາມື້ນີ້ແຫຼະ. ຈັ່ງໃດນີ້ ອ້າຍຊິຕໍ່ໃສ່ໝໍ້ໄຟບໍ່? ບໍ່ ບໍ່ຫວາ? ຕໍ່ໃສ່ລຳໂພງຄືເກົ່າ ສຽງ. ບໍ່ມີຫຼຸດ. ທີມງານແມ່ຄົວເພິ່ນ ງານເຈົ້າບ່າວ. ສີສັນບັນຍາກາດພາຍໃນງານກໍຊິປະມານນີ້. ເອີຍ ໂອ້ຍ ທາງ ພົບພໍ້ກັນກັບບັນຍາກາດຍາມເຊົ້າຢູ່ທີ່ບ້ານພອກໃຕ້ ເມືອງໄຊເສດຖາ ແຂວງອັດຕະປືເນາະ. ກະຈຸດທີ່ເຮົາຢູ່ກະຄືງານດອງ ເປັນມື້ທີສອງຂອງງານດອງພີ່ນ້ອງເພິ່ນທາງຊົນນະບົດທາງ ສປປ ລາວເຮົາເນາະ. ກັບງານນີ້ກະເປັນງານຂອງລູກນ້າສາວມີເພິ່ນ ລູກສາວເພິ່ນເອົາຜົວ ພີ່ນ້ອງເອີຍ. ງານຢູ່ບ້ານເຮົາ ຢູ່ເຂດນອກກະຊິປະມານນີ້ເນາະ. ຢູ່ໄຮ່ຢູ່ນາ ບໍ່ມີໄຟຟ້າໃຊ້ ພີ່ນ້ອງເອີຍ. ໃຊ້ໄດ້ປັ່ນໄຟເມື່ອຄືນນີ້ກະມັນບໍ່ແຮງ ສຽງມັນອອກແບບພະໆ ມັນບໍ່ເປັນຕາຟັງ ຂາດເຂີນໄຟ. ແມ່ຄົວເພິ່ນ ອັນນີ້ໂຕເສັ້ນທີ່ເພິ່ນບໍ່ທັນໄດ້ທອດ ລວກເປັນສີເຫຼືອງ. ມັນໃສ່ ທາງນີ້ກຳລັງປີ້ງ ພະແນກປີ້ງ. ອັນນີ້ເພິ່ນໜຶ້ງເຂົ້າພີ່ນ້ອງ. ໂອ້ ບໍ່ແມ່ນ ແມ່ນບໍ່? ໜຶ້ງເຂົ້າ ຫຸງເຂົ້າ. ໂອ້ ໜຶ້ງເຂົ້າ. ໂອ້ ກັບປີ້ງໝູ. ທາງນີ້ຜູ້ສາວ ມື້ນີ້ກະວ່າ ໂອ້ ແອ່ວນີ້ຂະໜາດໃດເນາະ. ເສຍດາຍແຕ່ວ່າເຄື່ອງສຽງມັນບໍ່ດັງເນາະ. ຊິໄດ້ຟ້ອນນຳໝູ່ຢູ່ບໍ່ເນາະ? ເປັນໃດສ່ຽວ ດົນບໍ່ໄດ້ພົບກັນ ສະບາຍດີຄືເກົ່າຢູ່ບໍ່? ຄືເກົ່າຄືເດີມ. ແອວຍັງດີຢູ່ບໍ່ດຽວນີ້? ບໍ່ດີປານໃດສ່ຽວ. ບໍ່ດີປານໃດແຫຼະ ເລີ່ມອອດໆແອດໆແລ້ວບໍ່? ເລີ່ມ. ວ້າ ອັນນີ້ເຕັນມີສາມ ກະໂຕະ ດຽວຊິໃຫ້ເບິ່ງອຸປະກອນປັ່ນໄຟຢູ່ໄຮ່ຢູ່ນາເຮົາ. ໂອ້ ໄດ້ລູກພີ່. ໂອ້ ສະບາຍດີຢູ່. ຄືນນີ້ນອນຫຼັບຝັນດີຢູ່ບໍ່? ງ່ວງເລີຍດຽວນີ້. ດຽວຊິພາເບິ່ງເຄື່ອງທີ່ເພິ່ນຜະລິດກະແສໄຟນະ ຢູ່ຊົນນະບົດ ຢູ່ບ້ານເຮົາ ຢູ່ບ້ານນອກຫັ້ນນະ. ອັນນີ້ຄືເພິ່ນໃຊ້ເຄື່ອງປັ່ນໄຟ ໃຊ້ລົດໄຖນີ້ແຫຼະແກະເອົາ. ກະມັນໄຟມັນ ບໍ່ຮູ້ວ່າມັນຊິແຮງບໍ່ແຮງນະ. ມັນແບບວ່າມັນບໍ່ຄືກັບໄຟຟ້າເຮົາເດ້ ເຮົາໃສ່ມື້ວານນີ້ 300 ນະ 300 ນີ້ໄຟນັ້ນຍັງເກືອບບໍ່ເຖິງເດ້ ມື້ຄືນນີ້ຂຶ້ນພຽງ 300. ເພິ່ນໃຊ້ລົດໄຖ ລົດໄຖອັນນ່າ ແກ່ ເພື່ອຜະລິດກະແສໄຟພີ້ແຫຼະທຸກຄົນເອີຍ. ມີລົບມີໝໍ້ກະແສໄຟ ພຸ້ນ ໄປພຸ້ນ. ໃຊ້ພາຍໃນງານ. ນັ້ນແຫຼະ ອັນນີ້ກໍຄືເຈົ້າພາບເພິ່ນ ເຈົ້າຂອງງານ ນ້າບ່າວເພິ່ນ ເພິ່ນຜະລິດພຸ້ນແຫຼະ. ມື້ນີ້ກໍບໍ່ຮູ້ຊິເປັນແນວໃດສຽງ. ເບິ່ງທາງນີ້ເພິ່ນແບກເຂົ້າ. ອັນນີ້ກໍຄືລູກຊາຍກົກ ລູກຊາຍໂທນເພິ່ນ. ຢູ່ຫັ້ນແຫຼະ ມີຄົນຊິເກືອກມື້ນີ້ ຖ້າເບິ່ງໂລດ. ອ້າຍວ່າມີຄົນຊິເກືອກຢູ່ຫັ້ນ ຕ້ອງມີຜູ້ໜຶ່ງທີ່ຊິເກືອກ. ກະຖ້າເບິ່ງວ່າແຂກເພິ່ນຫຼາຍບໍ່ ແຂກຮັບເຊີນເພິ່ນມື້ນີ້ ເພາະວ່າເປັນມື້ຜູກແຂນ ແລະ ເປັນມື້ສຸດທ້າຍ. ພະແນກສັບ ສັບຢ່າງດຽວ. ລະຄູ່ຈ້ະ ບໍ່ມີ. ເອົາ ຄືວ່າມີຢູ່ນະ. ບໍ່ມີນະ ໂສດແລ້ວ. ຫາເລີຍມື້ນີ້ບໍ່? ຫາມື້ນີ້ແຫຼະ. ຄືຊິໝານຢູ່ເດ້ເນາະ. ກະວ່າໝານຢູ່ບໍ່? ບໍ່ຮູ້ ຍັງບໍ່ຮູ້. ເບິ່ງໄດ້ ໂຕໃດຖືກໃຈຄຸບເອົາໂລດ. ໄດ້ຫຼືບໍ່? ເອົາ ກະຄຸບໃຫ້ມັນໄດ້ຫັ້ນແຫຼະ. ເຂົາບໍ່ມັກຫັ້ນເດ້. ເອົາ ເຂົາບໍ່ມັກຍັງວ່າຄຸບເອົາ. ສາວວັນເພິ່ນມາໂສດ ໂສດລູກຕິດບໍ່? ບໍ່ມີ. ເອົາ ຫຍອກນ້ອງເພິ່ນພີ່ນ້ອງເອີຍ ໂສດເດີ. ໃສ່ຄູ່ຈ້ະ? ບໍ່ມີແຟນ. ບໍ່ມີແຟນ. ວ່າແຕ່ອີ່ຕົ້ນນ້ອງເພິ່ນ ມື້ນີ້ ກະວ່າມື້ນີ້ຊິຫາເລີຍບໍ່? ບໍ່ຮູ້. ເອົາ ຄືວ່າແນວນັ້ນ ຫາເລີຍມື້ນີ້ ມັນຕ້ອງມີ ຄັນພໍວ່າ ພໍໂຕໃດແບບວ່າມັນຊິຖືກໃຈເຈົ້າແດ່ ຈະຄຸບເອົາເລີຍມື້ນີ້. ເອົາສູດອ້າຍເດີ. ບໍ່ທັນໄດ້ພັກຜ່ອນແຕ່ມື້ຄືນນີ້. ໂອ້ໂຫ ມື້ນີ້ແຫຼະເພິ່ນຊິຫາຄູ່ເອົາໃນງານນີ້. ວ່າຄັນພໍໂຕ ຊິຂຶ້ນໄປເບິ່ງ. ແຕ່ງໂຕເຈົ້າສາວຢູ່. ເຈົ້າສາວນະ ອີຕັນເຈ ອີຕັນກະຕາງຄັບ. ໄປບໍ່ເຖິງພີ່ນ້ອງ ໄດ້ແຕ່ 2 ໂລເຄິ່ງ ແລ້ວກະຊິສາກແບັດໂທລະສັບກະບໍ່ໄດ້ ເປີດເຄື່ອງສຽງກະບໍ່ໄດ້ ຕ້ອງໄດ້ເລັ່ງແຮງໆ ເຄື່ອງຈັກຫັ້ນ. ໂອ້ຍ ໜັກແລ້ວ ຈົນບໍ່ໄດ້ຍິນສຽງຕູ້. ໄປບໍ່ເຖິງ. ລອງແລ້ວ ລອງໃສ່ຕູ້ແບັດ ແຕ່ມັນບໍ່ເຖິງຄືເກົ່າພີ່ນ້ອງ ແຕ່ວ່າຊິຕໍ່ໃສ່ສອງ ເປັນ 2 ຄູນ 2 ລອງເບິ່ງ. ໂອ້ ມາກິນດອງ ມາຜູກແຂນນ້ອງສາວກັນ ໄດ້ໄປແປງຕູ້ນຳອີກແລ້ວ. ໂອ້ ສ້າງຕູ້ ຈັ່ງຊັ້ນບໍ່ອ້າຍເອີຍ? ບັນຍາກາດກໍສ່ຳນີ້ນະ. ຈັ່ງໃດນີ້ ອ້າຍຊິຕໍ່ໃສ່ໝໍ້ໄຟບໍ່? ບໍ່ ບໍ່ຫວາ? ຕໍ່ໃສ່ລຳໂພງຄືເກົ່າ ສຽງ ໃຫ້ມັນດັງບໍ່? ໃສ່ ຢູ່ບ້ານນອກເຮົາມັນຍາກໆ ມັນແນວນີ້ແຫຼະ ມັນບໍ່ມີໄຟຟ້າ ກໍມັນຍາກ. ຄັນວ່າເຮົາຢູ່ໃນບ້ານມີໄຟຟ້າ ໄຟມັນປົກກະຕິ ໃຊ້ໄດ້ງ່າຍ ໃຊ້ງານງ່າຍ ແລ້ວກະມັນດັງຊັດເຈນ. ອັນນີ້ມັນສຽງມັນເປັນແຕກແບບຟ້າໆ ຊິບໍ່ໄດ້ ແກະອອກ ແກະອອກຈັ່ງຊີ້. ກະແລ້ວງານກະແກະ ມ້າງອອກມ້າງເຂົ້າຢູ່ນີ້ແຫຼະ. ພໍດີມັກມ້າງແດ່ ສາຍແກະ ຄົນມັນເປັນນະ. ນີ້ໄດ້ບໍ່? ໄວ້ນີ້ກໍໄດ້. ຈັ່ງຊີ້ບໍ່? ບໍ່ ເອົາແກັດເບຍ ເອົາແກັດເບຍ ເອົາແກັດເບຍປະໄວ້ຫັ້ນແຫຼະ. ໄດ້ບໍ່? ເຈົ້າຫັ້ນນີ້. ເອົາຕົວນັ້ນຕົວເທິງ ກໍເປັນແບບໃໝ່. ລອງເຮັດແນວນຳ ແນວໃໝ່ໆ ຫັ້ນຕິ. ມັນຊິບໍ່ຕົກ. ໂອ້ຍ ແບບບໍ່ມາດຕະຖານ. ໂອ້ ຊ່າງເພິ່ນກຳລັງເຮັດ. ເດ້ ໝົກໄຟ. ໂອ້ຍ ເດົາໄດ້ແລ້ວ ເສຍອີ່ລະດອກ. ໂອ້ຍ ປານແອຕິ. ເອົາເຊືອກຕົວໃຫຍ່ມັດໃຫ້ມັນຢູ່. ໂອ້ ເພື່ອຄວາມໝັ້ນໃຈ. 100% ໂຕນີ້. ເອົ້າ ບໍ່ມີຫຼຸດ. ເຈົ້ານັ້ນມັນແຮງເຕົາະ. ມັນຊິມີຄົນໄປ. ເຊືອກມັດຊ້າງກໍຍັງຢູ່ນະ. ອັນນີ້ມັນຢູ່ນີ້ແຫຼະ ມັນບໍ່ໄປໃສດອກ. ອ້າວ ອ້າຍບໍ່ເຫັນບໍ່ ລົມມັນແຮງເດ້ມື້ນີ້. ມັດເພື່ອຄວາມໝັ້ນໃຈ. ເອົາ ຖ້າຕິດຕາມເບິ່ງນຳກັນພີ່ນ້ອງ. ປິດກ່ອນ. ຕອນນີ້ທາງໝໍຂວັນເພິ່ນມາສູດຂວັນ ແລ້ວກະທາງອ້າຍນ້ອງເພິ່ນກະພາກັນນັ່ງຫຼິ້ນໆແດ່ຈັກໜ້ອຍພີ່ນ້ອງເອີຍເນາະ. ອັນນີ້ຄືທີມງານຜູ້ບ່າວເດີທາງນີ້. ອັນນີ້ກະຜູ້ບ່າວໂສດເບິດນີ້ ມີແຕ່ຜູ້ໂສດ ທີມງານຜູ້ບ່າວໂສດ. ປ້າ ອັນນີ້ກະໂສດ ວ່າທາງອັນນີ້ເພິ່ນຢູ່ເທິງ ເພິ່ນກະຍັງແບບວ່າຍັງກະຈູດກະຫຍັງເດ້. ກະຊິປະມານນີ້ພີ່ນ້ອງ ບັນຍາກາດຢູ່ບ້ານເຮົາ. ເຮີ້ຍ ຈະມາກັບໃຜ? ຮະ? ຈະມາກັບໃຜ? ຮະ? ໃສ່ຄູ່ຈະໄດ້ມາບໍ່? ບໍ່ມີບໍ່? ປ້າ ເບິ່ງເອົາພີ່ນ້ອງ ພີ່ໄງ. ໂອ້ ໂທ້ ປ້າ ໂອ້ ເອົາ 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 ເຕັ້ນ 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 ເຕັ້ນ. ໂອ້ ຈົນຊິລົ້ມບາດນີ້. ເອົາ ເອົາ ຜູ້ໃດຈັບເສົາກະຂຶ້ນໄຫວເດີ. ໃຄແນ່ ໃຄແນ່ຢູ່ດອກ ໃຄແນ່ຢູ່ດອກທາງນັ້ນ. ມີເຮືອນກະອັນນັ້ນແຫຼະ. ໂອ້ ເຕັ້ນປິວ. ຄືຊິປິວລະເຕັ້ນ. ລົມແຮງໆ ເກືອບວ່າມັນຊິລົ້ມລົງ. ເຊືອກ. ໂອ້ ກະຍ້ອນເຂົາມັດຢູ່ລຸ່ມອ້າຍ ຂ້ອຍວ່ານີ້ມັດຢູ່ເທິງນີ້. ມັນບໍ່ຢູ່ແລ້ວນ້ອງເອີຍ ມັນບໍ່ຢູ່ ເຮັດແນວນີ້ບໍ່ຢູ່. ຄັນວ່າເອົາຊາຍມັດຢູ່ເທິງ ຫັ້ນແຫຼະ. ແມ່ນ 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 ເຮົາຈຶ່ງຢູ່ນີ້. ແມ່ນ ແມ່ນ ລົມມັນແຮງ. ແມ່ນ ແມ່ນ. ເອົາ ເອົາ ແນວນີ້ບໍ່ໄດ້. ເອົາອອກ ເອົາອອກ ອ້າຍຫຼັງ ເອົາອອກມາ ສຸຄົນສູງໆ ມັດຢູ່ເທິງແດ່. ແນວນີ້ອ້າຍວ່າບໍ່ໄດ້ນ້ອງເອີຍ. ແມ່ນແລ້ວ ເຮັດໃໝ່ບັກວິນ້ອງຊາຍ. ໄປໃສ່ໃນບຶກປະຕູ. ບໍ່ ບໍ່ ເຄັ່ງ ເຄັ່ງແບບຫຼັກສະຖານີເດ້. ແມ່ນ ແມ່ນ ມັນຕ້ອງເຄັ່ງແນວນັ້ນເດ້ ມັນຊິປິວອີ່ຫຼີເດ້. ໄປຫາຫຼັກ ໄປກອກເບິ່ງຫັ້ນ ໄປ ແນວນີ້ບໍ່ຢູ່ດອກ ຈະເບິ່ງຕີນລົງເບິ່ງໜຶ່ງນີ້ເນາະນ້ອງ. ມັດຢູ່ເທິງຫັ້ນ ມັນມີແຮງດຶງຫຼາຍກວ່າ ມັນແຂງແຮງ. ນີ້ ນີ້ຈະເອົາເຫຼັກນີ້ກໍໄດ້ໄປອັນນັ້ນຫັ້ນ. ໄປຕອກເບິ່ງຫັ້ນ. ເອົາເລີຍ. ມັດ ມັດ ມັດເບື້ອງເທິງໝົກ. ວິ ເຈົ້າຖອດອັນນັ້ນເຫຼັກຫັ້ນ. ມັນຕ້ອງມັດຈັ່ງຊີ້ເດ້. ໃສ່ນີ້ ນີ້ ນີ້ ວິ ນີ້ເຈົ້າສຽບໃສ່ຮູກະປູນີ້ ຮູກະປູນີ້ມີແລ້ວ. ສຽບໃສ່ຮູກະປູໂລດ. ແລ້ວກະດຶງ ດຶງແຕ່ພຸ້ນມາ ກ່ຽວ ບໍ່ ເຮັດແນວນັ້ນບໍ່? ເອົາ ໃຫ້ມັນຈ້ຳຢູ່ນີ້. ຕອກເຂົ້າອີກນະບ່າວ ໃຫ້ນະບ່າວເພິ່ນຕອກເຂົ້າ. ຕອກເຂົ້າອີກມັນ. ເພາະວ່າມັນຊິເງີກ ໂຕນີ້ຂຶ້ນໄປຫັ້ນມັນຊິປິວ. ເອົາ ບາດນີ້ ບໍ່ໄຫວໄດ໋ ຄັນບໍ່ໃສ່ອັນນີ້ດຶງໄວ້ ເຊືອກດຶງໄວ້ນີ້ ພາກັນຈັບເສົາເດ້ ບໍ່ໄດ້ກິນໄດ໋ມື້ນີ້. ໂອ້ ຊ່າງຝົນເອົາແບບຕັ້ງເລີຍຫວາ ແນວນີ້ແຫຼະ. ໂທ້ ເກືອບປິວ. ທາງເພິ່ນກໍເລີ່ມຕອກຄືກັນ ເພາະວ່າເຮົາຊິຈັບເປັນສີ່ມຸມເດ້ ເພາະວ່າມັນລົມ ລົມມັນແຮງແລ້ວມັນເງີກທາງນີ້ ເພາະວ່າຊິມັດທາງນີ້ ເບື້ອງນັ້ນບໍ່ສຳຄັນດອກ ບໍ່ສຳຄັນປານໃດເບື້ອງໃຕ້ ວ່າເບື້ອງນີ້ຊິສຳຄັນກວ່າ. ເຮັດຄືທະງຸຍເຮັດບາງຢ່າງນີ້ ບັກວິເຮັດນີ້. ໂອ້ຍ ຍານໂພດ ບໍ່ໄດ້ ເບິ່ມແບບບັກງຸຍເບິ່ມ. ມາທາງນີ້ ມາເບິ່ງທີມງານແມ່ຄົວເພິ່ນ. ກິນນ້ຳແດ່. ບໍ່ ທີມງານແມ່ຄົວເພິ່ນ. ຜູ້ນີ້ ນີ້ກໍໂສດຄືກັນເດີ. ໂສດໝົດນີ້ແຫຼະ. ເນາະ ມີແຕ່ຜູ້ໂສດໝົດ. ສົນໃຈຜູ້ໃດ ຄົນໃດກໍຈີບໄດ້ເດີພີ່ນ້ອງ. ຊິມາຢູ່ນີ້ໄດ້. ອັນນີ້ແມ່ນຊິເລີ່ມ ເພິ່ນຊິເລີ່ມເອົາໄປ ເອົາແພັກເຂົ້າ ແລ້ວກໍເອົາໄປແຈກຢາຍຕາມໂຕະ ເພື່ອໄປເສີບເນາະ ໄປເສີບ ບໍ່ແມ່ນແຈກເນາະ. ໃຫ້ແຂກທີ່ມາງານ ແຈກມັນບໍ່ທັນຕິດເນາະ. ໂອ້ ຢາກຊິມຶນໆແດ່ຈັກໜ່ອຍ. ພີ້ ກໍຄືຊິ ເຈົ້າ ລະກລາງ ກລາງ ກລາງ ຕາຍແລ້ວ. ກໍຄືຊິສ່ຳນີ້ແຫຼະຄົນ ເພາະວ່າຍັງແຕ່ຝ່າຍຊາຍເພິ່ນຊິມານີ້ອີກເທື່ອໜຶ່ງ. ຕອນນີ້ເພິ່ນຍັງສູດພາຂວັນຢູ່ເທິງເຮືອນ ແຕ່ວ່າເຮົາຍັງຊິຖ້າຈັກໜ່ອຍ ຈັ່ງແຕ່ວ່າລົງເປີດເຄື່ອງ ເດີນເຄື່ອງອີກເທື່ອໜຶ່ງ. ເບິ່ງໄງຕິ ບໍ່ສຸດທ້າຍບໍ່? ເທິງເຮືອນ ທີມງານແມ່ຄົວເພິ່ນຄືເກົ່າ. ແພັກອາຫານ. ທາງນີ້ເພິ່ນກຳລັງພັກຜ່ອນຢູ່. ດຽວຈັກໜ່ອຍຈັ່ງໄດ້ຜູກແຂນອີກເທື່ອໜຶ່ງເນາະ. ຕິດຕາມໄປນຳກັນພີ່ນ້ອງ. ບ້ານເຮົາກໍຊິປະມານນີ້ແຫຼະ. ອັນນີ້ຜູ້ສາວໂສດ ຜູ້ສາວໂສດ. ໄປ ບັນຍາກາດບ້ານເຮົາພີ່ນ້ອງ ເປັນບັນຍາກາດແບບບ້ານໆ ກໍຊິປະມານນີ້. ເພາະວ່າຖ້າເບິ່ງທາງຝ່າຍຊາຍວ່າເພິ່ນຊິມາຫຼາຍຫຼືບໍ່ພີ່ນ້ອງ ຖ້າຕິດຕາມເບິ່ງນຳກັນນະ. ທາງຝ່າຍຍິງກໍຊິປະມານນີ້ມື້ນີ້ ງານຢູ່ບ້ານນອກຢູ່ຊົນນະບົດເຮົາ ມັນອາດຈະບໍ່ຄຶກຄື້ນຄືກັບທາງໃນເມືອງ ແຕ່ວ່າກະປະມານນີ້ບ້ານເຮົາ. ຂີ້ຝຸ່ນ ເຈົ້າຊິເອົາຫຍັງກັນຂີ້ຝຸ່ນ ບໍ່ມີຫຍັງກັນ. ອ້າວ ຕອນນີ້ຊິຂຶ້ນໄປຜູກແຂນນ້ອງສາວເພິ່ນ. ໂອ້ ມາ ບັດນີ້ເຮົາກໍຊິເຂົ້າຄືກັນເດ້. ຮັບດີມີໝັ້ນໃນແມ່ບາດເດີ. ໂອ້ຍ ນີ້ຄືບາດ ບຣາຍອີເຕົາຫຼວດ ບຣາຍອີເຕົາຫຼວດ ໂອ້ ເຕົາ ບໍ່ວ່າ ໃສ່ ເຈົ້າເລົ່າແລ້ວຕາມ ເຈົ້າເອົາກ້ອຍໃຫ້ຂ້ອຍຫຼາຍໆເດີ. ອັນນີ້ບັນຍາກາດຫຼັງຈາກຜູກແຂນແລ້ວກໍຊິປະມານນີ້ພີ່ນ້ອງບ້ານເຮົາ ກິນເຂົ້າກິນນ້ຳແລ້ວ ແລ້ວກໍຊິມີເຄີຍ ເອົາຫຍັງ? ນ້ຳຂຽວ ຄືບໍ່ມານັ່ງໂຕະນີ້? ແລ້ວກໍຮັບປະທານອາຫານ ແລ້ວກະແຂກຄົນມາອີກຈາກທາງຝ່າຍຊາຍ ກະຊິຜູກແຂນອີກເທື່ອໜຶ່ງ. ອາຫານມີເຝີ ແຈ່ວ ກ້ອຍ ແລ້ວກະຂົ້ວໝູ. ຊິປະມານນີ້ພີ່ນ້ອງ ຢູ່ບ້ານເຮົາ. ນີ້ທາງເຈົ້າໂກດບຸນຕາ ທາງຝ່າຍຊາຍເພິ່ນກໍມາແລ້ວ. ດຽວ ເຈົ້າບ່າວແມ່ນເຂົາແຫ່ໂຄ້ງທາງພຸ້ນ ໂອ້ ຫຼາຍເນາະ ຫຼາຍຄົນມາຢູ່ ໂອ້. ຜົນ ໄດ້ຜົນເນາະ. ໂອ້ ທຳງານນີ້ແຫຼະ. ງານເຈົ້າບ່າວ. ໂອ້ The Beam ທາງນັ້ນເນາະ. ໂອ້ ອ້າວ ບັດນີ້ສອງສື່ເຮົາມາເຈີກັນ. ໂອ້ຍ ລອຍບັກບິມ ມັນລອຍບັກບິມ ລອຍບັກບິມ. ໂອ້ ເອົາ ລ້າງ ລ້າງ ລ້າງ. ປະເພນີບ້ານເຮົາກໍຈະແບບນີ້ເນາະ ບໍ່ວ່າຈະຢູ່ໃສກໍແລ້ວແຕ່. ໂອ້ ທີມງານເຈົ້າບ່າວມີແຕ່ພວກຄົນຫຼໍ່ໆເດີມື້ນີ້ເດີ. ສະບາຍດີ. ຮະ ທີມງານເຈົ້າບ່າວ ມີແຕ່ຄົນຫຼໍ່ ບໍ່ເຂີນແດ່ບໍ່? ແລ້ວເພິ່ນຈະຂຶ້ນໄປຜູກແຂນ ແລະ ເຂົ້າໄປກ່ອນເດ້ ສອງຄູ່ເຈົ້າບ່າວເຈົ້າສາວເພິ່ນ. ອັນນີ້ອ້າຍເອົາສອງຈອກເລີຍກັບອັນນີ້ ເອົາອີກ ອ້າຍກໍລອຍ. ອັນນີ້ຂອງອ້າຍໃຫ້ເພິ່ນ ຍື່ນໃຫ້ເພິ່ນ. ໂອ້ ທີມງານເຈົ້າບ່າວມີແຕ່ຄົນຫຼໍ່ເວີຍເນາະ ທີມງານເຈົ້າບ່າວມີແຕ່ຄົນຂາວ ມີແຕ່ຄົນຫຼໍ່ເນາະ. ໂອ້ ເຮົາຊິຂຶ້ນຢູ່ບໍ່ວະ? ດຽວຊິຍ່າງ ດຽວເຮົາ ໝອດຕູ້ເດ້ ສົ່ງນ້ອງເພິ່ນ. ບໍ່ພໍ ຕິອັນນັ້ນຄຸເດ້ ຄຸໃສ່ນ້ຳແຂງເດ້ ພໍຢູ່ບໍ່? ໃສ່ນ້ຳກ່ອນ. ມີປະມານນີ້ພີ່ນ້ອງ ບັນຍາກາດຢູ່ຊົນນະບົດ ຢູ່ບ້ານນອກເຮົາ. ໃຊ້ງານກະຄືວ່າແຫຼະ ຕອນເຊົ້ານີ້ມັນແບບມັນຢາກຂັດຂ້ອງແດ່ ກະໃຊ້ງານແບບວ່າເຄື່ອງສຽງບໍ່ໄດ້ ແບບວ່າ ອັນນີ້ຫາກະເລີ່ມໃໝ່ ມັນຢານີ້ເນາະ ເຄື່ອງສຽງ ກະຄຶກຄື້ນບໍ່ຄຶກຄື້ນ ກະຊິປະມານນີ້ ບ້ານເຮົາ. ສີສັນບັນຍາກາດພາຍໃນງານກະຊິປະມານນີ້. ເຈົ້າສາວ ເຊຕາ ຫັນມາແດ່. ໂອ້ຍ ງາມ. ຈັກເດືອນລະ? 6 ເດືອນ. ເອົາແຕ່ເຫັນກ່ອນ ຍິ້ມໃສ່ເລີຍ ເຫັນບໍ່? ຢາກຊວມອີກ. ຈະຢູ່ຕໍ່ໜ້າຕູ້ ຈະ ນີ້ທັງເຈົ້າບ່າວເຈົ້າສາວເພິ່ນມາຫຼິ້ນນຳບ້ານໃຫ້ແຂກມາ. ຈະເອ ທາງນີ້ຢູ່ໃສລະຄູບາດນີ້? ໄດ້ຍິນຂ່າວວ່າມີຜູ້ບ່າວນ້ອຍ. ໄມ່ມີເລີຍຄ່ະ. ໂອ້ ເອົາ ພີ່ນ້ອງເອີຍ ກໍເປັນກັນເອງພີ່ນ້ອງ. ບັນຍາກາດພາຍໃນງານມື້ນີ້ກໍຖືວ່າຄຶກຄື້ນຢູ່. ທາງແຂກຝ່າຍຍິງຝ່າຍຊາຍເພິ່ນມາ. ກໍຊິປະມານນີ້ນະ ບໍລິເວນໜ້າເວທີກໍໜ້ອຍດຽວນີ້. ຖ້າວ່າເຮົາຊິຍ້າຍໂຕະອັນນີ້ອອກນີ້ ຍ້າຍໂຕະນີ້ໄປໄວ້ນີ້ ອາດຊິກວ້າງກວ່າ ອາດຊິຄັກກວ່າ. ສາວເພິ່ນອອກມາໜ້າເວທີແລ້ວ ກໍຂໍເຊີນທັງແຂກເຮົາເນາະ ທັງຝ່າຍເຈົ້າບ່າວ ແລະກະເຈົ້າສາວອອກມາສ້າງສີສັນບັນຍາກາດພາຍໃນງານ. ອ້າຍເງິນ